ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິເດີນທາງໄປບ້ານແກ້ງກອກ ໄປຊື້ຂອງເນາະ. ກ່ອນອື່ນກໍຕ້ອງບອກພີ່ໆ ປ້າໆ ນ້າໆ ລຸງໆ ກ່ອນເດີວ່າ ຄລິບນີ້ຖ່າຍໄວ້ຕັ້ງແຕ່ກັບ ສປປ ລາວ ພຸ້ນແຫຼະພີ່ນ້ອງ, ແຕ່ວ່າຍັງບໍ່ທັນໄດ້ລົງ ເພື່ອແບບວ່າງົງວ່າຄລິບນີ້ໂຜ່ຢູ່ໄທ ຄລິບນີ້ໂຜ່ຢູ່ລາວ ວ່າຊີ້ນະ, ເພື່ອທີ່ຈະແບບວ່າບໍ່ງົງພີ່ນ້ອງເນາະ. ຄືເຮົາ ຕັ້ງແຕ່ເຮົາກັບ ສປປ ລາວ ເຮົາກໍໄດ້ຖ່າຍຄລິບໄວ້ຫຼາຍໆຄລິບ ແຕ່ວ່າມັນກໍບໍ່ມີໂອກາດໄດ້ເອົາລົງເອົາຫຍັງເລີຍ ວ່າຊີ້ນະ, ກໍເລີຍແບບວ່າເຮົາໄດ້ເອົາມາລົງຢູ່ໄທພີ່ນ້ອງ. ມື້ນີ້ເຮົາກໍຊິເດີນທາງໄປບ້ານແກ້ງກອກພີ່ນ້ອງ ໄປຊື້ຂອງໃຫ້ລູກສາວເນາະ, ເພາະວ່າຕອນເຮົາກັບ ສປປ ລາວຫາ ກ່ອນເຮົາຊິກັບມາໄທ ເຮົາກໍຕ້ອງໄປຊື້ນົມ ຊື້ແພມເພີດ ຊື້ນັ້ນຊື້ນີ້ມາໄວ້ໃຫ້ລູກສາວເນາະ. ເພາະວ່າກັບໄປຄັ້ງນີ້ເຮົາກໍຄືຢ່າງທີ່ຫຼາຍໆຄົນຮູ້ເນາະ ຖ້າຜູ້ໃດຕິດຕາມເຮົານະ, ເພາະວ່າເຮົາມາຫາເງິນສອງຄົນກັບເມຍ ແບບຊີ້ນະ, ກໍເລີຍແບບຕ້ອງໄປຊື້ຂອງຊື້ຂອງໄວ້ໃຫ້ລູກສາວແຫຼະພີ່ນ້ອງເນາະ. ນີ້ຄືບັນຍາກາດໃນໝູ່ບ້ານເຮົາພີ່ນ້ອງ. ໃນໝູ່ບ້ານເຮົານີ້ກະຍັງເປັນທາງດິນແດງຢູ່ເດີພີ່ນ້ອງ, ຍັງບໍ່ທັນໄດ້ລາດຢາງເນາະ, ເພາະວ່າເຫັນພໍ່ໃຫຍ່ບ້ານເພິ່ນບອກວ່າ ມີໂຄງການວ່າແບບຊິໄດ້ທາງລາດຢາງຢູ່ເນາະ, ຊຶ່ງກະຖ້າໄດ້ກະດີໄດ໋ພີ່ນ້ອງເນາະ. ເວລາຍາມແລ້ງເຮົາກະບໍ່ຕ້ອງແບບວ່າມີຝຸ່ນມີຫຍັງເນາະ, ເວລາໜ້າຝົນກະບໍ່ຕ້ອງແບບເປື້ອນອີ່ຫຍັງແບບຊີ້ຫັ້ນນະ. ແຕ່ວ່າກະບໍ່ຮູ້ວ່າຕອນໃດພີ່ນ້ອງ, ອົດໃຈລໍເນາະ, ບໍ່ຮູ້ວ່າຕອນໃດ ເພາະວ່າໜຶ່ງມາ ທາງເສັ້ນນີ້ກະເປັນທາງທີ່ຊອກຫຼີກພີ່ນ້ອງ, ບໍ່ໄດ້ມີລົດໃຫຍ່ຜ່ານ, ສ່ວນຫຼາຍກໍຊິມີຄົນໃນໝູ່ບ້ານແຫຼະ ທ່ຽວໄປໄຮ່ໄປນາ ໄປຮົ້ວໄປສວນແບບຊີ້ນະ, ຊິບໍ່ມີລົດແບບວ່າສົ່ງສິນຄ້າຫຍັງເລີຍແບບຊີ້ນະ, ຊຶ່ງກໍເປັນທາງຊອກຫຼີກແດ່ ກໍເລີຍອາດຈະຍັງບໍ່ທັນໄດ້ທາງລາດຢາງແບບຊີ້ນະ, ກໍອົດໃຈລໍ ບໍ່ຮູ້ວ່າຊິໄດ້ຕອນໃດພີ່ນ້ອງເນາະ. ປະ ບາດນີ້ເດີນທາງໄປນຳກັນພີ່ນ້ອງ. ກ່ອນຊິໄປຮອດບ້ານແກ້ງກອກ ກໍຜ່ານຢູ່ສອງໝູ່ບ້ານພີ່ນ້ອງເນາະ. ອັນນີ້ຄືໃນໝູ່ບ້ານເຂົາກາດພີ່ນ້ອງ, ໝູ່ບ້ານເຂົາກາດກໍໃກ້ກັນກັບໝູ່ບ້ານເຮົາແຫຼະ, ຕິດໆກັນແຫຼະພີ່ນ້ອງ, ມາແປັບດຽວກໍຮອດໃນໝູ່ບ້ານນີ້ເນາະ. ໃນນີ້ກໍເປັນສີ່ແຍກ, ທາງນີ້ກໍໄປບ້ານຫຼັກ 3 ທາງນີ້ກໍໄປນາຄູ, ທາງນີ້ກໍໄປບ້ານບາກ, ທາງຫຼັງເຮົານີ້ກໍມາບ້ານເຮົາ ແບບຊີ້ນະ, ເປັນສີ່ແຍກພີ່ນ້ອງ. ຫຼັງຈາກທີ່ເຮົາແບບວ່າຜ່ານບ້ານເຂົາກາດແລ້ວ ເຮົາກໍຊິຮອດບ້ານບາກ ແບບຊີ້ນະເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງຄົນຕາມຊົນນະບົດ. ຊ່ວງນີ້ກະເຂົ້າສູ່ລະດູແລ້ງ ແບບມັນແຫ້ງແລ້ງເນາະ ບ້ານເຮົາອະເນາະ. ສ່ວນຫຼາຍຄົນໜຸ່ມຄົນສາວເຂົາກໍຊິບໍ່ຄ່ອຍຢູ່ບ້ານຢູ່ຫຍັງກັນດອກ, ເພາະວ່າໃນຍຸກສະໄໝນີ້ກໍຕ້ອງຍອມຮັບວ່າ ເປັນຍຸກທີ່ແບບວ່າຄົນໜຸ່ມຄົນສາວອະ ບໍ່ເໝາະຢູ່ກັບແບບວ່າບ້ານ ຫຼືວ່າບໍ່ເໝາະກັບຢູ່ກັບຊົນນະບົດແບບຊີ້ນະ. ເພາະວ່າຄົນໜຸ່ມຄົນສາວນີ້ເປັນໄວທີ່ແບບວ່າທຳງານ ຫຼືວ່າເປັນໄວທີ່ຍັງມີເຫື່ອມີແຮງແບບຊີ້ນະ. ສ່ວນຫຼາຍເຂົາກໍຊິບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງກັນ, ສ່ວນຫຼາຍກໍຊິມີແຕ່ເດັກນ້ອຍກັບຜູ້ເຖົ້າພີ່ນ້ອງເນາະ. ເອົາຈິງໆ ຕາມຊົນນະບົດ ສປປ ລາວນີ້ ຕັ້ງແຕ່ໂຄວິດຜ່ານໄປນີ້ ອີ່ຫຍັງມັນກໍປ່ຽນໄປຫຼາຍພີ່ນ້ອງ. ປະ ບາດນີ້ເຮົາກໍຊິໄດ້ແບບເດີນທາງຕໍ່ພີ່ນ້ອງ, ຮອດບ້ານບາກແລ້ວກໍຊິຮອດບ້ານແກ້ງກອກແຫຼະພີ່ນ້ອງເນາະ. ຄືຢ່າງທີ່ເຮົາເວົ້າພີ່ນ້ອງ ຕາມຊົນນະບົດມັນກະຢູ່ກັນແບບນີ້ແຫຼະພີ່ນ້ອງເນາະ. ຄືແບບຫຼັງຈາກທີ່ໂລກໂຄວິດຜ່ານໄປນີ້ ຊົນນະບົດລາວນີ້ມັນກໍປ່ຽນໄປຫຼາຍພີ່ນ້ອງເນາະ. ປ່ຽນໄປຈັ່ງໃດ? ປ່ຽນໄປໜຶ່ງມານີ້ຫາເງິນຍາກພີ່ນ້ອງ, ສອງມາເງິນເຟີ້, ສາມມາຄ່າຄອງຊີບມັນສູງແບບຊີ້ນະ. ຫຼາຍໆຄົນກໍຢູ່ບ້ານບໍ່ໄດ້ພີ່ນ້ອງ, ກໍຕ້ອງໜີໄປຫາທຳງອກທຳງານພີ່ນ້ອງພຸ້ນແຫຼະ. ສ່ວນຫຼາຍກໍຊິໄປປະເທດໄທຫຼາຍພີ່ນ້ອງ, ຢູ່ບ້ານເຮົາກໍຄືຢ່າງເຮົາເວົ້າແຫຼະ ມັນຢູ່ບໍ່ໄດ້ດອກພີ່ນ້ອງ ສຳລັບຄົນໜຸ່ມຄົນສາວເນາະ. ເພາະວ່າຍຸກສະໄໝນີ້ເຮົາກໍຕ້ອງຍອມຮັບວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນ, ບໍ່ວ່າເຮົາຊິຢູ່ແຈໃດມຸມໃດຂອງໂລກໃບນີ້ ເຮົາກໍໃຊ້ເງິນຢູ່ດີແບບຊີ້ນະ. ມັນກໍເລີຍເຮັດໃຫ້ຄົນໜຸ່ມຄົນສາວນີ້ບໍ່ສາມາດທີ່ຈະຢູ່ບ້ານຢູ່ຫຍັງເຮົາໄດ້, ເພາະວ່າຢູ່ບ້ານເຮົາກໍຄືຢ່າງທີ່ຮູ້ເນາະ, ບ້ານເຮົາມັນກໍສ່ຳບ້ານເຮົາແຫຼະ, ຫາເງິນມັນກໍຍາກແບບຊີ້ນະ. ການທີ່ເຮົາຈະໄດ້ເງິນເປັນກ້ອນເຮັດຫັ້ນເຮັດນີ້ ແບບສ້າງບ້ານ ຫຼືວ່າຊື້ລົດຊື້ຫຍັງແບບຊີ້ ມັນຍາກ ໂອກາດທີ່ຈະໄດ້ສິ່ງຂອງໃຫຍ່ໆແບບຊີ້ນະເນາະ. ມັນກໍເລີຍເຮັດໃຫ້ຜູ້ຄົນກໍໜີຈາກບ້ານຈາກຫຍັງ. ມາພີ່ນ້ອງ ບາດນີ້ເຮົາຊິພາມາເບິ່ງບັນຍາກາດນີ້ ຕົ້ນຕານນີ້ງາມໆ ພີ່ນ້ອງ, ໂດຍສະເພາະຍາມຝົນ ຫຼືວ່າຍາມເຮັດໄຮ່ເຮັດນານີ້ງາມແຮງ. ເຂົາເຈົ້າຊິບໍ່ຕັດຖິ້ມເດ້, ເຂົາເຈົ້າຊິບໍ່ທຳລາຍລົງ ແລ້ວກະເຂົາເຈົ້າຊິປ່ອຍໄວ້ແບບນີ້ເລີຍ. ຊ່ວງໜ້າຝົນ ຊ່ວງເຂົາເຈົ້າເຮັດໄຮ່ເຮັດນານີ້ ໂອ້ ບອກໄດ້ເລີຍວ່າເປັນແບບວິວທີ່ງາມແຮງພີ່ນ້ອງ. ເຮົາເຄີຍມາຖ່າຍຢູ່ເທື່ອໜຶ່ງເນາະ ແບບຊ່ວງໜ້າຝົນເນາະ, ຄືໜ້າແລ້ງກໍຊິປະມານນີ້. ງົວຄວາຍຢູ່ຕາມຊົນນະບົດ ສປປ ລາວ ກໍຊິປ່ອຍມາແບບຊີ້ເລີຍພີ່ນ້ອງ, ຫາກິນຕາມທຳມະຊາດ ຫາກິນຕໍ່ເຟືອງແຫ້ງແບບຊີ້ນະເນາະ. ນີ້ອີກຈຸດໜຶ່ງພີ່ນ້ອງ, ໃນຈຸດນີ້ກໍງາມໆເດ້ນີ້ ຈຸດນີ້. ຈຸດນີ້ບອກໄດ້ເລີຍວ່າ ເຮົາວ່າບໍ່ຕ່ຳກວ່າແບບ ຫຼາຍຮ້ອຍປີເນາະ ທີ່ແບບເຂົາເຈົ້າປູກໄວ້ແບບຊີ້ນະ ປູກກັນໄວ້ລຽນໆງາມໆ ເຂົາເຈົ້າປ່ອຍໄວ້ແບບຊີ້ເດີພີ່ນ້ອງ. ຊຶ່ງຕົ້ນຕານນີ້ເປັນອາຍຸທີ່ແບບຫຼາຍແຮງເດ້ພີ່ນ້ອງ ຕົ້ນຕານນີ້ ກວ່າມັນຊິແບບວ່າຕຸ້ຍນີ້ບໍ່ແມ່ນງ່າຍ ຕົ້ນຕານນີ້ເນາະ. ໄປ ເດີນທາງຕໍ່ພີ່ນ້ອງ. ອັນນີ້ເຮົາກໍມາທາງລັດເນາະ ລັດໄປໄຮ່ໄປນາແຫຼະພີ່ນ້ອງ ເພື່ອທີ່ຈະທະລຸອອກໄປບ້ານແກ້ງກອກແບບຊີ້ຫັ້ນນະ. ຕອນນີ້ເຮົາກະເດີນທາງໃກ້ຊິຮອດບ່ອນທີ່ເຮົາຈະຊື້ຂອງແລ້ວພີ່ນ້ອງ. ນີ້ຄືເສັ້ນທາງເຂົ້າສູ່ຕົວເມືອງແກ້ງກອກພີ່ນ້ອງ, ກໍເປັນຕົວເມືອງນ້ອຍໆອີກຕົວເມືອງໜຶ່ງພີ່ນ້ອງ ທີ່ມີສິນຄ້າແບບວ່າມາຈາກໄທລວມຢູ່ນີ້ແຫຼະພີ່ນ້ອງ, ແບບສິນຄ້າຕ່າງໆ ແບບຊີ້ນະ. ຫຼາຍໆໝູ່ບ້ານກໍຊິເຂົ້າມາຊື້ຂອງໃນນີ້ແຫຼະພີ່ນ້ອງ. ເສັ້ນທາງເສັ້ນນີ້ກໍເປັນເສັ້ນທາງທີ່ສົ່ງສິນຄ້າຊີ້ນະ ຂຶ້ນໄປຕົວເມືອງສະຫວັນນະເຂດ ແລ້ວກໍຂ້າມໄປມຸກດາຫານເນາະ, ແລ້ວກໍເຂົາເຈົ້າເອົາຂອງເຂົ້າມາຂາຍໃນນີ້ພີ່ນ້ອງ. ນີ້ສັນຍະລັກບ້ານແກ້ງກອກ ກອກໃຫຍ່ໆ ພີ່ນ້ອງ. ອັນນີ້ກໍເປັນທະນາຄານເນາະ, ທະນາຄານກໍຊິມີຢູ່ສອງແຫ່ງພີ່ນ້ອງໃນນີ້. ນັ້ນແຫຼະພີ່ນ້ອງ, ບັນຍາກາດໃນບ້ານແກ້ງກອກນີ້ກໍເປັນຕະຫຼາດໃຫຍ່ເນາະ, ມີຜັກຫຍ້າຂ້າຫຸ່ນ ຂອງນຳເຂົ້າມາຈາກໄທເຕັມຢູ່ນີ້ພີ່ນ້ອງ. ບັດນີ້ເຮົາກໍຊິໄດ້ປິດຄລິບແລ້ວ, ເຮົາກໍຊິໄດ້ແບບວ່າເຂົ້າໄປຊື້ຂອງເນາະພີ່ນ້ອງເນາະ. ກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກກົດຕິດຕາມແດ່ເດີ. ພໍ້ກັນຄລິບໜ້າ. ສະບາຍດີ. ສະຫວັດດີຄັບຜົມ.